ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ໂອ້ຍ ລອບເດິກພີ່ນ້ອງເອີຍ ເພື່ອຊິແລ້ວວຽກເນາະພີ່ນ້ອງ. ຄົນກໍໄດ້ຊັກຜ້າໃຫ້ລູກພີ່ນ້ອງ ຊັກຜ້າໃຫ້ນ້ອງບອນແລ້ວຮຽບຮ້ອຍແລ້ວ ເອົາໃສ່ກະຕ່າມື້ອື່ນຕາກ ແລ້ວຊັກຜ້າຫົ່ມນ້ອງບອນ ນ້ອງອໍໂຕ້ຍ່ຽວໃສ່ ເພາະວ່າອົນໃສ່ແພມເພີດບໍ່ທັນເນາະ ເພິ່ນກໍເລີຍຍ່ຽວໃສ່ຜ້າຫົ່ມ ອັນນີ້ກໍເລີຍຊັກຜ້າເຈົ້າຂອງ ຊັກຜ້າຫົ່ມນຳແດ່ເນາະພີ່ນ້ອງເນາະ. ຊັກຜ້າໄວ້ໃນຕູ້ພີ່ນ້ອງ ປັ່ນຜ້າໄປນຳ ເຮັດຫົວຈອກຫົວໃຈນີ້ແຫຼະພີ່ນ້ອງເອີຍ ໝັກແລ້ວຮຽບຮ້ອຍແລ້ວ. ຊັກຜົ້ງຊັກຜ້າ ລ້າງຖ້ວຍລ້າງບ່ວງແລ້ວຮຽບຮ້ອຍເນາະພີ່ນ້ອງເນາະ. ກໍພໍດີອັນຈານຫົວໃຈນີ້ອົນໝັກ ມັນກໍເຂົ້າເນື້ອເຂົ້າໜັງເລີຍ ອົນກໍເລີຍທຳການສຽບພີ່ນ້ອງ. ມື້ອື່ນມີແຕ່ລົງຕະຫຼາດ ຊື້ຜັກມາ ແລ້ວກໍມີແຕ່ລ້າງຜັກລ້າງຫຍັງເນາະ. ມື້ອື່ນຊື້ລູກຊີ້ນ ມື້ອື່ນຊື້ແຕ່ລູກຊີ້ນ ໄສ້ກອກເຮົາຍັງຫຼາຍຢູ່ພີ່ນ້ອງ. ນ້ອງບອນນັ້ນກະນອນແລ້ວ ອໍໂຕ້ກະນອນແລ້ວພີ່ນ້ອງ ເພາະວ່າຕອນນີ້ມັນກະເດິກແລ້ວເນາະ 5 ທຸ່ມກວ່າ ຊິທ່ຽງຄືນແລ້ວ. ເພາະວ່າອໍໂຕ້ມື້ນີ້ນອນເດິກຢູ່ ນອນມາ 3 ທຸ່ມກວ່າ. ລູກນອນແລ້ວກໍມາຊັກຜົ້ງຊັກຜ້າພີ່ນ້ອງເອີຍ ຊັກເຄື່ອງໃຫ້ນ້ອງບອນແລ້ວຮຽບຮ້ອຍ ເຄື່ອງລ້າງແລ້ວຮຽບຮ້ອຍ ແລ້ວກໍເຊັດຊີ້ນໄປນຳ. ມື້ອື່ນມັນກໍຈຶ່ງບໍ່ໄດ້ຫຼາຍວຽກເຮົາ ປີ້ນໜ້າປີ້ນຫຼັງນະພີ່ນ້ອງ ທຸກຄົນກັນ ຢູ່ກັນສາມແມ່ລູກພີ່ນ້ອງ ບາດນີ້ລາວບໍ່ໄດ້ມາມື້ນີ້ເນາະ ພຸ້ນແຫຼະ ມື້ອື່ນມື້ຮືມື້ໜຶ່ງພຸ້ນແຫຼະ ແລ້ວແຕ່ໃຈ ຕາມໃຈລາວ. ນີ້ອົນເຮັດໄມ້ບັກໃຫຍ່ບັກໃຫຍ່ນີ້ພີ່ນ້ອງ. ມົກຂອບໃຈ FC ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເປັນຫ່ວງເປັນໃຍພີ່ນ້ອງ ໃຫ້ກຳລັງໃຈເນາະ ທຸກຄຳຄອມເມັນພີ່ນ້ອງເອີຍ ຕິເຕືອນເລື່ອງນັ້ນເລື່ອງນີ້ພີ່ນ້ອງ ເລື່ອງລູກເລື່ອງເຕົ້າຕ່າງໆນານາ. ຂອບຄຸນ ມີແຕ່ອົນຊິກົດໃຈໃຫ້ເດີພີ່ນ້ອງເດີ ອົນບໍ່ມີເວລາຊິໄປຕອບພີ່ນ້ອງເອີຍ ແຕ່ວ່າຖາມວ່າເຫັນບໍ່ ເຫັນພີ່ນ້ອງ ອ່ານບໍ່ ອ່ານ ແຕ່ມີແຕ່ຊິກົດໃຈໃຫ້ FC ໃຫ້ທຸກຜູ້ທຸກຄົນ ບໍ່ໄດ້ຕອບບໍ່ໄດ້ຫຍັງເດີ. ມີເວລາພີ່ນ້ອງ ເປັນໄລຍະເວລາອົນກະ ມື້ອື່ນກະຕຽມກັບເຂົ້າກັບນ້ຳ ໜຶ້ງເຂົ້າໜຶ້ງນ້ຳໃຫ້ລູກ ຕຽມກັບເຂົ້າກັບນ້ຳໄປສົ່ງໂຮງຮຽນ ແລ້ວກະເລີຍໄປຕະຫຼາດເລີຍ ເລີຍໄປຕະຫຼາດ ແລ້ວກະລ້າງຜັກລ້າງໝີ່ນະ ຕຽມເຄື່ອງຕຽມຂອງນະພີ່ນ້ອງ ຕາກຜົ້ງຕາກຜ້າ ເພາະວ່າຜ້າຊັກນີ້ ມັນກະຕ້ອງໄດ້ຕາກ. ຈາມຫົວໃຈນີ້ກໍວ່າຈາມງ່າຍຢູ່ພີ່ນ້ອງ ຈາມງ່າຍ ຄືວ່າຍັງຍາກຢູ່. ຫຼັງຈາກມາແຕ່ອັນຂາຍເຄື່ອງປິດຮ້ານມາ ອົນກະເອົາຫົວໃຈອອກມາແຊ່ເນາະ ຫົວໃຈອອກມາແຊ່ແລ້ວກະເຮັດພີ່ນ້ອງ. ເຮັດແລ້ວໄວໆ ແລ້ວກະເຮົາຈະມາເຮັດໂນ່ນນີ້ນັ້ນຫຼາຍຢ່າງ. ຕາກຜ້າໃຫ້ລູກ ແລ້ວກະຕາກຜ້າຫົ່ມ ຊັກຜ້າຫົ່ມ ຊັກເຄື່ອງເຈົ້າຂອງ ຕາກເຄື່ອງເຈົ້າຂອງ. ຄືປະເພດຈ້າງ ປະເພດຈີນ ເຮົາເຮັດແລ້ວແຕ່ກາງຄືນ ແລ້ວມື້ອື່ນເຮົາກໍບໍ່ໄດ້ຈ້າງ. ຄັນຊິຈ້າງກໍຄືຈ້າງລູກຊີ້ນ ມື້ອື່ນໂອນຊິຊື້ລູກຊີ້ນມາ. ຮອດດອກນີ້ຊິບໍ່ໄດ້ຊື້ ເພາະວ່າມັນຍັງຫຼາຍຢູ່ ມັນຈະຂາຍໃຫ້ໝົດຊະ ຈຶ່ງຊິຊື້ມາໃໝ່. ວິນຫົວ ເຈັບຫົວ ໂອ້ຍ ພີ່ນ້ອງເອີຍ ເຮັດຫຼາຍອັນພັນຢ່າງແດ່ ເຮັດເລື່ອງນັ້ນເລື່ອງນີ້ ມາເຮັດວຽກແດ່ ເຮັດຄລິບແດ່ ຕັດຕໍ່ຄລິບແດ່ ມີແຕ່ແນວຢາກເຮັດ ພີ່ນ້ອງເອີຍ. ໂອ້ຍ ກໍຈັກຊິສູ້ຮອດມື້ໃດພີ່ນ້ອງເອີຍ. ສູ້ໄປເບີນໄປ ຄຸບລູກນີ້ມັນບໍ່ແມ່ນຂອງງ່າຍ. ບາງຄົນເຂົາກໍວ່າ ໂອ້ຍ ສ່ຳຂາຍເຄື່ອງອາເຍາະນ້ອຍໆດຽວສ່ຳນະ ມັນບໍ່ພໍເມື່ອຍຍ້ອນດອກ. ເຮັດກໍບໍ່ຊ້າ ເຮັດໄວ. ຢາກໃຫ້ລອງເບິ່ງພີ່ນ້ອງ. ມັນບໍ່ໄດ້ແມ່ນຂອງງ່າຍ. ເຈົ້າຢາກໄປສົ່ງ ເຈົ້າຢາກຕຽມກັບເຂົ້າກັບນ້ຳໃຫ້ລູກ ເຈົ້າຢາກໄປສົ່ງລູກໄປໂຮງຮຽນ ເຈົ້າຢາກໄປຕະຫຼາດ ມາພັດເຈົ້າຢາກປ້ອນເຂົ້າຜູ້ນີ້ ເຮັດປ້ອນເຂົ້າຜູ້ນ້ອຍນີ້ ເຈົ້າຢາກອາບນ້ຳອາບໃນໃຫ້ ຕົວນ້ອຍຂີ້ແລ້ວ ຕົວນ້ອຍຍ່ຽວແລ້ວ ປິ່ນໜ້າປິ່ນຫຼັງພີ່ນ້ອງ. ລອງເບິ່ງ ຜູ້ໃດບໍ່ມາຢືນຢູ່ໃນຈຸດນີ້ ໃຜບໍ່ເປັນນີ້ແຫຼະ ຂ້ອຍນະບໍ່ຮູ້. ແມ່ນຢູ່ ເຮັດຫົວໃຈກະດຳອັນ 2-3 ໂລ. ລອງເບິ່ງ. ອີຫຍັງວະ? ທ່ຽງຄືນແລ້ວພີ່ນ້ອງເອີຍ. ເພິ່ນຍັງນັ່ງຈ້າງຢູ່ ຄິດເບິ່ງ ເພື່ອອົນໄດ້ນອນບາງທີ 1 ໂມງ 2 ໂມງ. ພະຍາຍາມເດີ ພະຍາຍາມຄືບໍ່ເຕະລະມານ ພະຍາຍາມບອກລາວ ເວົ້າໃຫ້ລາວ ຄັນຊິຫຼິ້ນຊິກິນກໍໃຫ້ບອກກັນເດີ ຄັນວ່າມີຜູ້ມັກຜູ້ຮັກກໍໄດ້. ເພິ່ນເວົ້າຄຳນີ້ຕະຫຼອດ. ລາວເວົ້າ ຂ້ອຍບໍ່ມີໃຜເນາະ ຂ້ອຍບໍ່ໄດ້ມີໃຜ ຂ້ອຍບໍ່ໄດ້ມີໃຜ ຂ້ອຍກໍມີແຕ່ເຈົ້າຫັ້ນ ລາວເວົ້ານະ. ໃຜຊິບໍ່ຮັກລູກຮັກເມຍ? ຄັນມັນຮັກກັນກໍບອກກັນ ຄັນມັນຮັກກັນກໍຂໍໃຫ້ອີ່ຕົນກັນຊະ. ຄືເຄື່ອງຄືກັນ ຄືສົ່ງເອົາລະ ເພາະວ່າຂອງໃຜເຈົ້າຊື້ ຂອງຂ້ອຍຊື້ ເຈົ້າຊື້ຕອນໃດ ເຈົ້າເອົາເງິນມາໃສ ເຈົ້າເປັນຄົນເອົາເງິນໃຫ້ຂ້ອຍ ຂ້ອຍເອົາເງິນໃຫ້ເຈົ້າຕອນໃດ? ຂ້ອຍວ່າຂອງເອື້ອຍເອົາໃຫ້ ເວົ້າແບບນີ້ມາ ມັນກໍເຮັດໃຫ້ເຮົາຄິດແລ້ວເດ້. ເປັນໃຜກໍຄືກັນພີ່ນ້ອງ ໂທລະສັບກໍຈັບບໍ່ໄດ້. ຂ້ອຍເປັນຫຍັງກໍໄດ້ ລາວວ່າ ລາວກໍເວົ້າແບບນີ້ ຂ້ອຍເປັນຫຍັງກໍໄດ້. ຂ້ອຍກໍເລີຍ ຫຼືວ່າເປັນນຳຂ້ອຍລະແວງບໍ່? ເປັນນຳຂ້ອຍຄິດຫຼາຍບໍ່? ຂ້ອຍລະແວງບໍ່? ຍຸງນີ້ກໍໄດ້. ຍັງບໍ່ໄດ້ແລ້ວພີ່ນ້ອງເອີຍ ຍັງບໍ່ໄດ້ແລ້ວງ່າຍ. ແມ່ນຢູ່ ອົນລາຄລິບໄປ ແລ້ວຊິແລ້ວໂລດ ຍັງເດີພີ່ນ້ອງເອີຍ. ໂອ້ ຍັງແຕ່ເຄິ່ງ ອັນນີ້ຄືມັນບໍ່ໄດ້ແລ້ວງ່າຍໆ ມັນຊ້ານຳເວລາເຮົາຈ້າງ ມັນກໍພໍແຮງ. ມັນບໍ່ແມ່ນວ່າຊ້າແຕ່ຕົວເຮົາເຮັດ ຕົວເຮົາຈ້າງ ເຮົາຈ້າງ ມັນກໍບໍ່ໄດ້ຍາກ ຈ້າງຫົວໃຈມັນກໍຈ້າງງ່າຍ ແຕ່ມັນໜັກຊ້າພີ່ນ້ອງ. ກໍບໍ່ຮູ້ຄືກັນ ມັນເປັນຫຍັງຄືຊ້າ. ເອົາຕອນນ້ອຍສະຫຼັບຕອນໃຫຍ່ ເອົາຕອນໃຫຍ່ສະຫຼັບຕອນນ້ອຍ. ກຳໄລກໍກຳໄລໝິ່ນໆ ຢ່າຊິວ່າເຮົາຂາຍແພງເຖາະ. ຈ້າງຫົວໃຈນີ້ ຖ້າຜູ້ໃດຊື້ຮອດ 20 ພັນ ຂ້ອຍກໍແຖມໃຫ້ໄມ້ໜຶ່ງ ຄົນທີ່ເຂົາເຈົ້າຜ່ານໄປຜ່ານມາ ຖ້າເຂົາຊື້ 20 ພັນ ຄືຂ້ອຍຊື້ແສນໜຶ່ງເນາະ. ໂລໜຶ່ງ 50 ພັນ ແສນໜຶ່ງ. ມານັບເບິ່ງອັນນີ້ ຈ້າງເອັນ ຈ້າງອັນນີ້ເຮົາ ໄດ້ຢູ່ 60 ໄມ້ພີ່ນ້ອງ. 61 ໄມ້ ຄືຂ້ອຍເຮັດນີ້ 2 ໂລແສນໜຶ່ງ 61 ໄມ້ 62 ໄມ້ ບາງທີກໍ 63 ບາງທີກໍ 60 ຂ້ອຍເຮັດ ມັນບໍ່ເກີນກັນ. ເຮົາຂາຍສອງໄມ້ຫ້າ 40 ໄມ້ຫາກໍເທົ່າໃດ? 40 ໄມ້ 40 ໄມ້ກໍແສນໜຶ່ງແມ່ນບໍ່? ສອງໄມ້ຫ້າເດ້. ສອງໄມ້ຫ້າ ແປດໄມ້ 20 ແປດໄມ້ 20 ພັນ. ຖ້າວ່າຊື້ຮອດ 20 ກໍແຖມໃຫ້ອີກໄມ້ໜຶ່ງ ກໍເປັນເທົ່າໃດ? ຂ້ອຍບໍ່ໄດ້ໄລ່ ບໍ່ໄດ້ໄລ່ຕົວເອງແພງ ມີແຕ່ໄລ່ວ່າ ແປດໄມ້ 20 ພັນ 16 ໄມ້ກໍ 40 16 ໄມ້ 40 ນັ້ນລະ 32 ໄມ້ນະ 80 ພັນ. 32 ໄມ້ 80. 40 ໄມ້ ແສນໜຶ່ງ ບາດນີ້ 40 ໄມ້ນະ ແສນໜຶ່ງ ບາດນີ້ຖືວ່າອີກ 20 ໄມ້ ຫຼືວ່າ 21 ໄມ້ນະ ເປັນກຳໄລຂ້ອຍ. ເປັນກຳໄລຂ້ອຍ ຄືສົມມຸດວ່າ 40 ໄມ້ ແສນໜຶ່ງ ຖ້າ 60 ໄມ້ກະເທົ່າໃດພີ່ນ້ອງ? ໄດ້ 150,000 155,000 ກໍຖືວ່າເຮົາຫັກອອກບາດນີ້ ຫັກເຮົາຊື້ອັນ 2 ໂລນະ ແສນໜຶ່ງ ຖືວ່າກຳໄລຂ້ອຍໄດ້ຢູ່ 50 ປາຍພັນ 50 ປາຍພັນ ຂ້ອຍກໍບໍ່ໄດ້ໄລ່ໂຕທີ່ວ່າ ຖ້າຊື້ຮອດ 20 ພັນ ແລ້ວຂ້ອຍແຖມອີກໄມ້ໜຶ່ງອີກໄດ໋. ບາດນີ້ໄມ້ສຽບຂ້ອຍກໍຊື້ ບາດນີ້ໝາກພິກ ປາແດກ ແປ້ງນົວເຮົາເດ້ ແປ້ງນົວ ນ້ຳປູນ້ຳປາເຮົາ ສົມມຸດວ່າເຄື່ອງປຸງຫັ້ນນະ ກຳໄລ 50 ປາຍພັນ ມີໄມ້ອີກບາດນີ້ ນ້ຳຕານ ປາແດກ ແປ້ງນົວເຮົາອີກ ເຮົາໃສ່ບາດນີ້ ຜັກອີກ ແຈ່ວອີກບາດນີ້ ເຮົາບໍ່ໄດ້ໄລ່ພີ່ນ້ອງ ກຳໄລມັນມີ. ບາງຄົນກໍຕິ ໄມ້ນ້ອຍໄມ້ໃຫຍ່ຕິ ບາງຄົນ ຂ້ອຍກໍຢາກເຮັດໃຫ້ມັນແບບຖືກໃຈໝົດທຸກຄົນພີ່ນ້ອງ. ແຕ່ກໍເບິ່ງ ເພື່ອເຮົາເຮັດ ເພື່ອຊິໄດ້ອອກມານີ້ ມັນບໍ່ໄດ້ງ່າຍໆ ເບິ່ງ ຄືຂ້ອຍນີ້ຍາກລູກຍາກເຕົ້າ ແຕ່ຂ້ອຍກໍຢາກເຮັດ ຂ້ອຍຢາກສູ້ ຂ້ອຍຢາກບືນ ພໍໄດ້ໃຫ້ລູກໃຫ້ເຕົ້າໄດ້ຢາກໄດ້ກິນ ພໍບໍ່ໄດ້ຊື້ໝູ່. ເຮົາບໍ່ເຮັດເດ້ ຈະຈ້າງອອກຈ້າງເອັນນີ້ ກໍຍັງຊື້ມາສູ່ລູກສູ່ເຕົ້າກິນ ຄື FC ເຫັນຫັ້ນແຫຼະ. ໄດ້ສູ່ລູກສູ່ຜົວກິນ ບາງທີຜົວເລີກແຕ່ການມາ ເລີກແຕ່ວຽກມາ ມາກິນເຂົ້າເຮືອນກິນເຂົ້າຊານກໍບໍ່ມີຫຍັງໃຫ້ກິນ ຈ້າງມັນໄປແລ້ວກໍແລ້ວ ຜົວກໍໄດ້ ໄດ້ສູ່ລູກສູ່ຜົວກິນນັ້ນແຫຼະ ພີ່ນ້ອງເອີຍ. ເພິ່ນວ່າໂອດສູ້ບືນຢູ່ນີ້ນະ ຊິໄປຮອດໃສ ຄິດໃນແຕ່ລະມື້ ຊິບືນຮອດໃສ ຊິສູ້ໄປຮອດໃສເດ້. FC ກໍສະໜັບສະໜູນ ຊັບພອດຢູ່ຕະຫຼອດຢູ່ ພີ່ນ້ອງ ເພິ່ນກໍໄດ້ ຢາກໃຫ້ເຮົາຕັ້ງອົກຕັ້ງໃຈຫັ້ນແຫຼະ ຢາກໃຫ້ເຮົາສູ້ ຢາກໃຫ້ເຮົາອົດທົນຫັ້ນແຫຼະ ຄວາມຄິດຂອງເພິ່ນກໍໄດ້ ພີ່ນ້ອງເອີຍ. FC ກໍຄືກັນຫັ້ນແຫຼະ ໃຫ້ກຳລັງໃຈ ໃຫ້ເຮົາສູ້ ໃຫ້ເຮົາມີຄວາມອົດທົນ. ຄລິບມັນຊິຍາວເດ້ພີ່ນ້ອງ ເປັນ 20 ນາທີເດ້ພີ່ນ້ອງເດີ ເຫັນບໍ່? ແຕ່ວ່າ ເອັດ ເຈັບໆໆ ພີ່ນ້ອງເອີຍ ມັນເຄິ່ງໝໍ້ ຍັງບັກຫຼາຍໆ ເພື່ອຊິແລ້ວ ແຕ່ວ່າອ້ນຊິລາຄລິບໄປກ່ອນ ເພາະຄລິບມັນຊິຍາວ ພີ່ນ້ອງເນາະ. ຄລິບມັນຍາວຫຼາຍ ກໍ FC ເບິ່ງມັນກໍຊິໜ້າເບື່ອ ບັດນີ້ຄລິບຍາວຫຼາຍ ຈັກເວົ້າໄປຊັ້ນ ແຕ່ວ່າ ນັ້ນແຫຼະ ອ້ນກໍເລີຍຊິລາໄປກ່ອນ ພີ່ນ້ອງເອີຍ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ຂອບມຸກຂອບໃຈ FC ໝົດທຸກຜູ້ທຸກຄົນທີ່ເຂົ້າມາໃຫ້ກຳລັງໃຈທຸກຄຳຄອມເມັນພີ່ນ້ອງ. ປີໃໝ່ຟ້າໃໝ່ກໍຂໍໃຫ້ FC ໝົດທຸກຜູ້ທຸກຄົນມີສຸຂະພາບຮ່າງກາຍແຂງແຮງເດີ. ເດີນທາງໄປໃສກໍໃຫ້ຕະຫຼອດປອດໄພ, ໃຫ້ໂຊກໃຫ້ໝານ, ໃຫ້ລ່ຳໃຫ້ລວຍ, ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ. ຂອບພະຄຸນຫຼາຍໆ. ບໍ່ປະບໍ່ຖິ້ມທີ່ຢູ່ຄຽງຂ້າງ. ລາແລ້ວພີ່ນ້ອງ, ຄລິບນີ້ກໍໄດ້ສະບາຍດີ, ບາຍບາຍ.